ສະບາຍດີເນາະ ເຊິ່ງມື້ນີ້ເຮົາກະໄດ້ມອບເຄື່ອງໃຫ້ພໍ່ຕູ້ຜູ້ນີ້ເນາະ ທີ່ວ່າເຮົາໄປຖ່າຍຄລິບໃນມື້ນັ້ນ ກະມີຄົນຊ່ວຍເຫຼືອ ແລ້ວກະຫຼາຍຄົນຢູ່ເນາະ ເຂົ້າເນາະ ໜັກ 50 ກິໂລ ເຮົາກະກຳລັງຊິເອົາຂຶ້ນ ເລະຍ້ອນດອກ ເລະຍ້ອນດອກ ຊອກເລີຍເນາະ ຊອກເລີຍເນາະ ຢູ່ຊອກ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ເຊິ່ງມື້ນີ້ເຮົາກະໄປມອບເຄື່ອງອຸປະກອນຕ່າງໆເນາະ ທີ່ວ່າມີຄົນຊ່ວຍເຫຼືອເນາະ ເພິ່ນໄດ້ໂອນເງິນທັງໝົດໃຫ້ເຮົາແມ່ນ 1,720,000 ກີບ ມີຜູ້ໃຫຍ່ໃຈດີອີກຫຼາຍໆຄົນພີ່ນ້ອງເອີຍ ເຮົາກະຂໍຂອບອົກຂອບໃຈເນາະ ທີ່ວ່າຊ່ວຍເຫຼືອເຮືອນຫຼັງນີ້ ທີ່ວ່າເຮົາໄປຖ່າຍຄລິບໃນມື້ນັ້ນເນາະ. ສະບາຍດີເນາະ ເຊິ່ງມື້ນີ້ເຮົາກະໄດ້ມອບເຄື່ອງໃຫ້ພໍ່ຕູ້ຜູ້ນີ້ເນາະ ທີ່ວ່າເຮົາໄປຖ່າຍຄລິບໃນມື້ນັ້ນ ກະມີຄົນຊ່ວຍເຫຼືອ ແລ້ວກະຫຼາຍຄົນຢູ່ເນາະ ເຮົາກະໄດ້ມອບເຄື່ອງພີ່ນ້ອງເອີຍ ມີເຂົ້າສານນ້ຳໜັກ 50 ກິໂລ ແລ້ວກະໝີ່ ແລະໄຂ່ ມີປາກະປ໋ອງ ພີ່ນ້ອງເອີຍ ເພິ່ນກຳລັງຖືຢູ່ນີ້ ຄອບຄົວຂອງເພິ່ນກະປະມານນີ້ເດ້ພີ່ນ້ອງເອີຍ ນີ້ກະຄືເຮືອນຂອງເພິ່ນເນາະ. ລວມເງິນທີ່ເພິ່ນບໍລິຈາກໃນທັງໝົດເນາະ ທີ່ເພິ່ນຊ່ວຍເຫຼືອ 1,720,000 ກີບ ແຕ່ວ່າຄົນພິເສດກະຄືອ້າຍວີເນາະ ອ້າຍວີເພິ່ນກະເປັນຜູ້ ເປັນໜ່ວຍກູ້ໄພຊະ ເວົ້າແນວນັ້ນ ເປັນໜ່ວຍກູ້ໄພ ເພິ່ນໄດ້ໂອນເງິນ 1 ລ້ານກີບໃຫ້ພໍ່ຕູ້ຜູ້ນີ້ເນາະ ແຕ່ວ່າເພິ່ນໃຫ້ເຮົາຄ່າເດີນທາງໄປຊື້ເຄື່ອງຫຼາຍສິ່ງຫຼາຍຢ່າງນີ້ ໄກຈາກເມືອງປະມານ 35 ກິໂລແມັດ ເພິ່ນໃຫ້ເຮົາ 300,000 ກີບເນາະ ເຮົາຄ່າເດີນທາງໄປຊື້ເຄື່ອງ ຍັງເຫຼືອເງິນແມ່ນ 700,000 ກີບ ແລ້ວກະມີຫຼາຍຄົນອີກ ອ້າຍບຸນເກີດໃຫ້ 100,000 ກີບ ເອື້ອຍພອນທິບ 150,000 ກີບ ເອື້ອຍແສງຈັນ 20,000 ກີບ ເອື້ອຍຈັນສຸດາ 200,000 ກີບ ດາວອຸໄທ 50,000 ກີບ ເພິ່ນໃຫ້ເນາະ ແລ້ວກະເອື້ອຍທຳ ແກ້ວຫາວົງ 100,000 ກີບ ແລ້ວກະສົມໝາຍ ບ້ານພູນມັກມີ ເພິ່ນໃຫ້ 100,000 ກີບ ພີ່ນ້ອງເອີຍ ເພິ່ນໄດ້ໂອນໃຫ້ທາງເຮົານີ້ເນາະ ລວມທັງໝົດເປັນ 1,720,000 ກີບ ແຕ່ເພິ່ນໃຫ້ເຮົາຄ່າເດີນທາງແມ່ນ 300,000 ກີບ ຍັງເຫຼືອເງິນ 1,420,000 ກີບ ເຮົາຊື້ເຂົ້າສານ 50 ກິໂລ ຈຳນວນເງິນ 620,000 ກີບ ປາກະປ໋ອງໜຶ່ງແພັກນີ້ລາຄາ 100,000 ກີບ ໝີ່ໜຶ່ງແກັດລາຄາ 80,000 ກີບ ໄຂ່ອີກລາຄາ 90,000 ກີບ ລວມເງິນ ຍອດເງິນທີ່ເງິນສົດຕອນນີ້ເນາະ ຍັງ 530,000 ກີບ ພີ່ນ້ອງເອີຍ ເອົາ ຂໍຂອບໃຈຜູ້ໃຫຍ່ໃຈດີເນາະ ທີ່ວ່າໄດ້ຊ່ວຍເຫຼືອເພິ່ນ ພີ່ນ້ອງ ອັນນີ້ກະຄືເງິນຍັງເຫຼືອເນາະ ເຮົາຊິນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ລວມເງິນທີ່ວ່າຍັງເຫຼືອແມ່ນ 530,000 ກີບເນາະ ເຮົາກະໄດ້ມອບໃຫ້ເພິ່ນເລີຍເນາະ ເອົາ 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 ອວຍພອນເນາະ ຖ່າຍ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ແຕ່ນີ້ຕໍ່ໄປ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສວຍງາມ ໃຫ້ສຸຂະພາບແຂງແຮງເນາະ ສຸຂະພາບແຂງແຮງ ເຖິງວ່າຢາກໄດ້ເຮືອນ ແຕ່ວ່າຄົນໂອນໃຫ້ແມ່ນມີແຕ່ 1,700,000 ກີບ ກະບໍ່ພໍເນາະ ເຮັດເຮືອນ ມີແຕ່ເຮົາຊື້ເຂົ້າກິນ ແລ້ວກະເຄື່ອງຂອງອຸປະກອນຕ່າງໆ ພີ່ນ້ອງເອີຍ ແລ້ວກະເງິນສົດອີກ 530,000 ກີບ ຂໍຂອບໃຈເນາະ ໂດຍສະເພາະອ້າຍວີເນາະ ເພິ່ນເປັນອາສາໜ່ວຍກູ້ໄພຈາກສະຫວັນນະເຂດ ເພິ່ນໄດ້ໂອນເງິນໃຫ້ 1 ລ້ານກີບ ເອົາ ຂໍຂອບໃຈເນາະ ເອົາ ຂໍຂອບໃຈ ຂໍຂອບໃຈ ວັນສວນ ເອົາ ເອົາ ຂໍຂອບໃຈເພິ່ນເດ້ ນົບ ຂອບໃຈ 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 ໂອ້ ຂໍຂອບໃຈ ເຂົ້າອີກ 50 ກິໂລ ພີ່ນ້ອງເອີຍ ແລ້ວກະເຄື່ອງຂອງຫຼາຍສິ່ງຫຼາຍຢ່າງ. ນີ້ຈະເປັນເຂົ້າເນາະ ໜັກ 50 ກິໂລ ເຮົາກະກຳລັງຊິເອົາຂຶ້ນ ເລະຍ້ອນດອກ ເລະຍ້ອນດອກ ຊອກເລີຍດອກ ຊອກເລີຍດອກ ຢູ່ຊອກເລີຍດອກ. ນີ້ກໍຄືເຮືອນຂອງເພິ່ນເນາະ ທີ່ເຮົາໄປຖ່າຍຄລິບໃນມື້ນັ້ນ ເຮົາກໍໄດ້ຈຳນວນເພິ່ນໂອນເງິນທັງໝົດແມ່ນ 1,720,000 ກີບ ແຕ່ວ່າເພິ່ນໃຫ້ເຮົາຄ່າເດີນທາງ ໂດຍສະເພາະອ້າຍວີເພິ່ນໂອນໃຫ້ 1 ລ້ານກີບ ພີ່ນ້ອງເອີຍ ຍັງເຫຼືອ 700,000 ເນາະ ເພາະວ່າໂຕ 300,000 ຫັ້ນໃຫ້ເຮົາໂຕຄ່າເດີນທາງ ເຫຼືອເງິນທັງໝົດແມ່ນ 1,420,000 ກີບ ເຮົາກໍໄດ້ຊື້ເຂົ້າ ເຂົ້ານີ້ລາຄາ 620,000 ກີບ ເພາະວ່າເຮົາກະຄຸ້ນເຄີຍກັບຫວຽດເນາະ ແຕ່ວ່າຄັນຄົນອື່ນນີ້ລາຄາ 650,000 ພຸ້ນແຫຼະເຂົາຂາຍ ແລ້ວກະມີໄຂ່ ພີ່ນ້ອງເອີຍ ໄຂ່ໜຶ່ງແຕະນີ້ ແລ້ວກະປາກະປ໋ອງເຮົາຊື້ນີ້ ແລ້ວກະມີໜຶ່ງເກັດ. ນີ້ກໍເປັນເຮືອນຂອງເຂົາທີ່ເຮົາໄດ້ຊ່ວຍເຫຼືອເນາະ. ອ້າວ ຂໍຂອບໃຈຜູ້ໃຫຍ່ໃຈບຸນໃຈດີເນາະ ທີ່ວ່າຊ່ວຍເຫຼືອ ເຮົາກະຂໍຂອບອົກຂອບໃຈຄືກັນເນາະ. ຄັນວ່າມື້ໜ້າກໍຂໍໃຫ້ເພິ່ນນະຊ່ວຍເຫຼືອເຮັດໃຫ້ເຮືອນເນາະ ເຮືອນໃຫຍ່ໆ ບໍ່ໃຫຍ່ກໍພໍໄດ້ຢູ່ເນາະ ເນາະ ພໍໄດ້ຢູ່ໄດ້ພີ່ນ້ອງເອີຍ ຢູ່ໄດ້ ມີມຸງຫຍ້າ ມຸງຫຍ້າ ເວລາຝົນຕົກກະປຽກໝົດເນາະ. ແມ່ນ ບໍ່ມີບ່ອນຢູ່ ບໍ່ມີບ່ອນຢູ່ ແຕ່ໃສ່ແພບັດ ແຕ່ເພິ່ນນະໃສ່ແພບັດເວລາຝົນຕົກນີ້. ເອົາ ໃຫ້ເພິ່ນນັບເງິນກ່ອນເນາະພີ່ນ້ອງເນາະ. ເອົາ ນັບເບິ່ງ ເງິນທັງໝົດແມ່ນ 530,000 ກີບ ເພາະວ່າເຫຼືອຈາກການຊື້ເຄື່ອງຂອງ. ແສນ ແສນ ອັນນີ້ 10 ພັນ ເດ້ ໃບຊາວເດ້ນີ້ ເອົາ ນັບເບິ່ງທັງໝົດແມ່ນເທົ່າໃດ? ມາເລະ ປະເຍນນີ້ ນັບມາເລະ មួយ ບາດ ໄປ ໂປນ ເຊິ່ງແມ່ນ 500,000 ເນາະ. ອັນນີ້ 30 ພັນ ອັນນີ້ 30 ພັນ ລວມທັງໝົດແມ່ນ 530,000 ແມ່ນບໍ່? ເຈົ້າ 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 ແບບນອນກິຊິອຸຍ ແມ່ນບໍ່? ເຈົ້າ ລ້ານເຈັດ ຫຳ ແຕ່ວ່ານອນເຮັດແກ່ປະຈອງເອົາຫຍັງເຄື່ອງແມ່ນ 300,000 ຫຳ ໄປໄດ້ເຫຼືອ 1 ລ້ານ 4 ໄດ້ຫຳ. ເຈົ້າ ເຈົ້າ ລ້ານສີ່ ແລ້ວໃຫ້ຈອງມາເຄື່ອງມາທີ່ລະດັບ ເຈັດແປດແສນ ຫຳ ໄປໄດ້ເຫຼືອປະແຕ່ລ້ານສີ່ ອັນນີ້ໜຶ່ງ 500,000 ໃນ 30 ພັນ ຫຳ. ເຈົ້າ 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 ໂອ້ ເພິ່ນນັບເງິນແບບນີ້ເລີຍໄດ໋ພີ່ນ້ອງເອີຍ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີທີ່ຊ່ວຍເຫຼືອເນາະ. ມື້ໜ້າຄັນມີຄົນຊ່ວຍເຫຼືອອີກ ເຮົາກະຊິໄປມອບອີກເນາະ. ຄັນໄປເບິ່ນໝູ່ຊ່ວຍເຫຼືອຊາໂຕນີ້ໃຫ້ອອນຊາ ຫຳບໍ່? ອັນນີ້ 50 ຕະເບີດ ຕະເບີດແປະ ຍ້ອນໂບລານລະໃຫ້ເບິ່ນເອັດນີ້. ໂອເຄ ເພິ່ນໃຫ້ 1 ລ້ານ ເພິ່ນໃຫ້ 50 ພັນ ພີ່ນ້ອງ ແຕ່ວ່າເຮົາບໍ່ເອົາເນາະ ເພາະວ່າເຮົາກະເອົາເງິນຈາກຜູ້ໃຫຍ່ໃຈດີທີ່ເພິ່ນໂອນໃຫ້ ເຮົາກະໃຫ້ເພິ່ນເລີຍເນາະ ເງິນສົດເນາະ. 500,000 ເຈົ້າ ເຈົ້າ 530,000 ກີບ ເປັນເງິນໄທປະມານ 900 ບາດເນາະ. ເກືອບຊິຮອດ 1000 ປະມານ ພີ່ນ້ອງເອີຍ. ອັນນີ້ກໍຄືເຮືອນຂອງເພິ່ນເນາະ ທີ່ເຮົາໄປຖ່າຍຄລິບໃນມື້ນັ້ນ ພີ່ນ້ອງເອີຍ. ບ່ອນນີ້ກໍຄືບ່ອນເຮັດກິນເນາະ. ອັນນີ້ກໍຄືບັນຍາກາດ ເພິ່ນກະໄປເບິ່ງເຮົາມອບເຄື່ອງເນາະ ຕອນເບິ່ງກັນແດ່. ອັນນີ້ກໍຄືເຮືອນຂອງເພິ່ນເນາະ ທີ່ວ່າເຮົາໄປມອບເຄື່ອງ ເຮືອນເພິ່ນກະປະມານນີ້ ພີ່ນ້ອງເອີຍ. ອັນນີ້ກໍຄືຫ້ອງນ້ຳ ຫຼືວ່າຫ້ອງວິດເນາະ ທີ່ວ່າໂຄງການເພິ່ນກະໄດ້ຊ່ວຍເຫຼືອໃນບ້ານເຮົານີ້ກະເບິດທຸກຄົນເລີຍເນາະ. ແຕ່ວ່າເພິ່ນຊ່ວຍເຫຼືອມີແຕ່ຫົວວິດກັບສັງກະສີສາມແຜ່ນ ແລ້ວກະທໍ່ອີກສາມໜ່ວຍ ພີ່ນ້ອງເອີຍ. ເພິ່ນຊ່ວຍກະເຄິ່ງໜຶ່ງເນາະ ບໍ່ໄດ້ຊ່ວຍວ່າເບິດເລີຍ. ແຕ່ສຳລັບເພິ່ນນັ້ນບໍ່ມີງົບ ກໍເລີຍໄດ້ແຕ່ຊ່ຳນີ້ ແລ້ວກະຮືລົມພັດເບິດເລີຍ ພີ່ນ້ອງເອີຍ. ເຮືອນຂອງເພິ່ນກະປະມານນີ້. ອັນນີ້ກໍຄືເພິ່ນຕາກເຄື່ອງເນາະ ເປັນເຄື່ອງທີ່ວ່າເຂົາເຈົ້າຊ່ວຍເຫຼືອແຫຼະພີ່ນ້ອງເອີຍ. ເຮົາວ່າຊິຊື້ເຄື່ອງຄືກັນໃຫ້ເພິ່ນ ແຕ່ວ່າເງິນມັນບໍ່ພໍເນາະ ແລ້ວກໍຢ້ານອັນນັ້ນເດີ ຢ້ານອັນນັ້ນ ແບບວ່າເຮົາໃຫ້ເງິນສົດຊະ ເວລາເພິ່ນຢາກໄດ້ຫຍັງກະເພິ່ນຊື້ເອົາເອງເລີຍເນາະ. ອັນນີ້ກໍຄືບ່ອນຕຳເຂົ້າພີ່ນ້ອງເອີຍ ເວລາເພິ່ນຕຳເຂົ້າກະເພິ່ນກະຕຳຢູ່ນີ້ເລີຍ. ໂຈ້ ໂຈ້ ໃຫ້ມັນເອັນ ມັນເອັນ ມັນເອັນ ເພິ່ນໃຫ້ເຮົາໝີ່ພີ່ນ້ອງເອີຍ ຜູ້ລະສອງຖົງເນາະ. ເຮືອນຂອງເພິ່ນກະປະມານນີ້ແຫຼະພີ່ນ້ອງເອີຍ. ອັນນີ້ຈະເປັນສວນຜັກເນາະ ສວນເຂົາປູກ ມີຫຼາຍສິ່ງຫຼາຍຢ່າງ. ທຸກອີ່ຫຼີເດ້ພີ່ນ້ອງເອີຍ ເຮືອນກະປະມານນີ້ແຫຼະ. ເຮົາກໍໄດ້ຖ່າຍໃຫ້ໝົດເລີຍພີ່ນ້ອງເອີຍ ຢ້ານວ່າບາງຄົນບໍ່ເຊື່ອວ່າຜູ້ນີ້ເພິ່ນບໍ່ມີອີ່ຫຼີເນາະ. ອັນນີ້ກໍຄືເຮືອນພີ່ນ້ອງເອີຍ ເຮືອນຄົນເລີຍ. ເຮືອນກະປະມານນີ້ແຫຼະພີ່ນ້ອງເອີຍ. ແບບວ່າຄັນມີຜູ້ໃຫຍ່ໃຈດີຊ່ວຍເຫຼືອນີ້ ເຮົາກະຊິໄດ້ເຮັດເຮືອນໃຫ້ເພິ່ນເນາະ. ແບບວ່າເຮືອນຫຼັງໜຶ່ງນີ້ຕ້ອງໃຊ້ປະມານ 5-6 ລ້ານ 5-6 ລ້ານກີບແຫຼະ ເປັນເງິນບາດປະມານ 10,000 ບາດ ຫຼືບໍ່ຮອດ 20,000 ພີ່ນ້ອງເອີຍ ໄດ້ລະເຮືອນຫຼັງໜຶ່ງ. ແຕ່ວ່າເຮືອນທຳມະດາ ຄັນວ່າເຮືອນງາມໆນີ້ປະມານ 20,000 ແຫຼະ. ຄັນວ່າມີຜູ້ໃຫຍ່ໃຈດີຊິຊ່ວຍເຫຼືອອີກ ເຮົາກະພ້ອມຊິຊ່ວຍເພິ່ນເນາະ. ໂອນແບບວ່າທັກຫາທາງເຮົາເລີຍພີ່ນ້ອງເອີຍ. ເຮົາກະຍິນດີຊິຊ່ວຍເຫຼືອສະພານບຸນໃຫ້ເນາະ ເຮົາສະພານບຸນໃຫ້ພີ່ນ້ອງເອີຍ. ເຮັດຫຍັງນີ້? ໂດຣນເນາະ ພາສາບ້ານເຮົາເອີ້ນເນາະ ໂດຣນ ເວລາໃສ່ກັບອາຫານເວລາເຮັດກິນພີ່ນ້ອງເອີຍ ໂດຣນ. ແຕ່ວ່າລາວເອີ້ນວ່າບອນເນາະ ບອນ. ເພິ່ນເອົາແລ້ວກະຕຳກ່ອນ ຕຳໃຫ້ແຕກ ແລ້ວມາໃສ່ບັ້ງ ແລ້ວກະປະໄວ້ປະມານ 3-4 ມື້ ແລ້ວກະເຜົາອີກເນາະ ເຜົາອີກ ເພື່ອຊິໄດ້ກິນ ກະບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ເອົາ ຕະເລີຍເຕີນ. ແມ່ເຈີອາຍຸປະມານຈັກປີເຈີ? ອາຍຸແມ່ ແມ່ເຈີ? ເຈີ ຕົນເຈີ ແລ້ວຕາເຈີ ຕາເຈີປະມານຈັກປີລະ? ເຈີເຮັດຕາວັນເອດນັ້ນນີ້ ຕາວັນເອດ ຍໍເຮັດຕາວັນເອດ. ເມຍປະມານຈັກປີອາຍຸເມຍນີ້? ລະກວຍເມຍປະມານຈັກໝອມ? ອັນເກີດ ປະມານຈັກໝອມ? ອັນເກີດຫວ່າງເມື່ອກີ້ ຫວ່າງມາຍົນ ກໍລະ 30 ເມື່ອກີ້ອັນນະ ປະມານເມື່ອກີ້ອັນ ປະມານ 30 ປີລະເມຍເພິ່ນພີ່ນ້ອງເອີຍ. ແຕ່ວ່າເພິ່ນອາຍຸ 90 ປີເນາະ 30 ປີ 90 ປີເພິ່ນວ່າພີ່ນ້ອງເອີຍ. ເຮົາກະບໍ່ຮູ້ຄືກັນ ແຕ່ວ່າເພິ່ນວ່າ 90. ອໍ ຫຼັງຈາກຢຸດສົງຄາມ ແລ້ວກະເມຍເພິ່ນເກີດເລີຍພີ່ນ້ອງເອີຍ. ອາຍຸຂອງເມຍເພິ່ນປະມານ 30 ປີນັ້ນແຫຼະ 30 ປາຍແຫຼະ. ສົງຄາມຫາກະ 50 ປີແຫຼະ ເຂົາປະກາດເອກະລາດ. ຕອນນີ້ກະເລີ່ມຊິມືດໆແລ້ວເນາະ ແລ້ວຄ່ຳໆແລ້ວພີ່ນ້ອງເອີຍ.